ສະບາຍດີທ່ານຜູ້ຊົມທີ່ເຄົາລົບ, ເຮົາ ບຸນປອນ ພົມມະຈັກ ໂຄສົກຈາກທາງໂທລະພາບກອງທັບປະຊາຊົນລາວ. ເຊິ່ງມື້ນີ້ເຮົາຈະນຳພາບັນດາທ່ານມາຕິດຕາມຮັບຊົມຂ່າວພາກສະໜາມ ແລະ ມື້ນີ້ພວກເຮົາກໍໄດ້ລົງມາຢູ່ທີ່ໂຮງຮຽນເຫຼົ່າຮົບຊ່າງແສງ 506 ແລະ ຈະໃຫ້ບັນດາທ່ານໄດ້ມາເບິ່ງການປະຕິບັດຕົວຈິງ ຫຼັງຈາກທີ່ບັນດານັກຮຽນ ນັກສຶກສາຂອງເຮົາທີ່ໄດ້ຮ່ຳຮຽນຢູ່ໃນທີ່ນີ້ ເຊິ່ງເປັນການຮ່ຳຮຽນໃນ 10 ຊຸດທີ 33 ເຊິ່ງບົດຮຽນໃນມື້ນີ້ກໍຈະເປັນການປະຕິບັດຕົວຈິງກ່ຽວກັບເຕັກນິກຂ້າມຜ່ານ, ເຊິ່ງວ່າຢູ່ທາງດ້ານຫຼັງຂອງເຮົາກໍຈະໄດ້ເຫັນເປັນເຄື່ອງມືຕ່າງໆ ທີ່ໃນການບຸກເບີກເສັ້ນທາງ ແລະ ບັນດາທ່ານ ແລະ ພະນັກງານນັກຮົບຂອງເຮົາແຕ່ລະສະຫາຍກໍໄດ້ຂຸ້ນຂ້ຽວໃນການກວດກູ້ສິ່ງກີດຂວາງຕ່າງໆ ແລະ ໄດ້ປະຕິບັດຕາມບົດຮຽນຕົວຈິງໃນການຮຽນທິດສະດີທີ່ຜ່ານມາ. ການປະຕິບັດຕົວຈິງໃນຄັ້ງນີ້ກໍເພື່ອເປັນການນຳເອົາທິດສະດີທີ່ໄດ້ຮ່ຳຮຽນໃນໄລຍະໜຶ່ງມາປະສົມປະສານກັບການປະຕິບັດຕົວຈິງ ວ່າຈະອອກມາໄດ້ຜົນຮັບເປັນຄືແນວໃດ ແລະ ສາມາດຕີລາຄາໄດ້ຄືແນວໃດ. ເຊິ່ງວ່າໃນມື້ນີ້ເຮົາກໍຈະໄດ້ນຳພາບັນດາທ່ານມາຕິດຕາມຮັບຊົມການປະຕິບັດຕົວຈິງຂອງເຂົາເຈົ້າ, ເຊິ່ງກໍໄດ້ມີຫຼາກຫຼາຍຮູບພາບ ຫຼືວ່າວິດີໂອທີ່ພວກເຮົາຈະໄດ້ນຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ, ເຊິ່ງວ່າບັນຍາກາດຈະເປັນແນວໃດນັ້ນ ເຊີນບັນດາທ່ານຕິດຕາມຮັບຊົມໄດ້. ໃນວັນທີ 29 ພຶດສະພາ 2025 ນີ້ ຢູ່ທີ່ໂຮງຮຽນເຫຼົ່າຮົບຊ່າງແສງ 506 ໄດ້ຈັດຕັ້ງນຳພານັກຮຽນນາຍສິບຊ່າງແສງ ໝວດຮຽນພາຫະນະເຕັກນິກ ລົງຝຶກແອບຕົວຈິງກັບພາຫະນະຂອງເຫຼົ່າຮົບສົກຮຽນ 2024-2025 ໂດຍການເປັນປະທານຂອງສະຫາຍພັນເອກ ໝອນໄທ ສະລິດໄຊ ຮອງຫົວໜ້າກົມຊ່າງແສງ ກົມໃຫຍ່ເສນາທິການກອງທັບ, ມີຄະນະພັກ, ຄະນະບັນຊາ, ຄູອາຈານ ຕະຫຼອດຮອດນັກຮຽນເຂົ້າຮ່ວມ. ສະຫາຍພັນຕີ ຄອນລາສີ ສຸພາພອນ ຮອງຫົວໜ້າພະແນກອົບຮົມໂຮງຮຽນຊ່າງແສງ 506 ໄດ້ຜ່ານບົດສະຫຼຸບການຈັດຕັ້ງນຳພານັກຮຽນນາຍສິບຊ່າງແສງ ໝວດຮຽນພາຫະນະເຕັກນິກ ລົງຝຶກແອບຕົວຈິງກັບພາຫະນະຂອງເຫຼົ່າຮົບ ສົກຮຽນ 2024-2025 ຜ່ານການຈັດຕັ້ງນຳພາປະຕິບັດວຽກງານດັ່ງກ່າວເປັນເວລາ 30 ວັນ, ນັບແຕ່ວັນທີ 6 ພຶດສະພາ ຫາວັນທີ 30 ພຶດສະພາ 2025. ໄລຍະຂອງການຫັດແອບ, ຄະນະຮັບຜິດຊອບແມ່ນໄດ້ເອົາໃຈໃສ່ລົງໃກ້ຊິດຕິດຕາມກວດກາການນຳພານັກຮຽນຫັດແອບຂອງຄູອາຈານໃຫ້ຖືກຕ້ອງຕາມແຜນການ, ລະບຽບຫຼັກການຂອງການຫັດແອບຢ່າງເປັນປົກກະຕິ, ເອົາໃຈໃສ່ຄຸ້ມຄອງດ້ານຈຳນວນພົນ ແລະ ພາຫະນະຫັດແອບ. ໂດຍລວມແລ້ວເຫັນວ່າມີຄວາມເປັນລະບຽບຮຽບຮ້ອຍດີ, ຄູອາຈານໄດ້ເອົາໃຈໃສ່ໃກ້ຊິດຕິດແທດກັບນັກຮຽນ, ອະທິບາຍບັນດາບາດກ້າວການເຄື່ອນໄຫວຂອງພາຫະນະ, ບັນດາທ່າຈັງຫວະການກະທຳ, ແກ້ທຸກຄຳຖາມທີ່ນັກຮຽນສົນໃຈ. ໂດຍການຫັດແອບເບື້ອງຕົ້ນ, ຄູຈະເຮັດເປັນແບບຢ່າງ, ແລ້ວໃຫ້ນັກຮຽນຜັດປ່ຽນກັນ. ນັກຮຽນຫຼາຍສະຫາຍໄດ້ເອົາໃຈໃສ່ຫັດແອບຕາມການສິດສອນຂອງຄູອາຈານ, ຮັກສາໄດ້ຄວາມສາມັກຄີພາຍໃນ ແລະ ສາມັກຄີກັບພໍ່ແມ່ປະຊາຊົນບ້ານໃກ້ຄຽງ, ສາມາດຕີລາຄາຜົນໄດ້ຮັບຂອງການຫັດແອບ 90 ຫາ 95 ສ່ວນຮ້ອຍ. ການຈັດຕັ້ງນຳພານັກຮຽນລົງພາກປະຕິບັດຕົວຈິງ ເຫັນວ່ານັກຮຽນມີຄວາມຊຳນິຊຳນານໃນການນຳໃຊ້ພາຫະນະຂອງເຫຼົ່າຮົບອີກດ້ວຍ. ການຈັດຕັ້ງຫັດແອບຂອງນັກຮຽນຊຸດທີ 33 ນີ້ ເພື່ອເລັ່ງເຂົ້າໃຫ້ໄດ້ຄຸນນະພາບ, ພັກຄະນະບັນຊາພວກເຮົາໄດ້ຖືວ່າປັບປຸງດ້ານບຸກຄະລາກອນ, ຄູອາຈານ ແລະ ພາຫະນະໃນການຈັດຕັ້ງຫັດແອບເນາະ. ສະນັ້ນຖືວ່າໃນຄັ້ງນີ້ນັກຮຽນຊ່າງແສງຂອງເຮົາຊຸດທີ 33 ມີພາກທັງຊີ້ນຳ ແລະ ເຕັກນິກ. ສະນັ້ນໃນດ້ານຄຸນນະພາບໃນການຫັດແອບ ພວກເຮົາເລັ່ງໃສ່ໃນການຮຽນການສອນ, ເລັ່ງໃສ່ໃຫ້ນ້ອງນັກຮຽນໄດ້ປັບປຸງການຮຽນເຂົ້າສູ່ຄຸນນະພາບ. ຖືວ່ານັກຮຽນໄດ້ເອົາໃຈໃສ່ໃນການຫັດແອບໃນຄັ້ງນີ້, ຮັບປະກັນໃນການເຮັດໜ້າທີ່ຂອງເຫຼົ່າຮົບຊ່າງແສງພວກເຮົາ. ດ້ານການຮ່ຳຮຽນເນາະ ທິດສະດີຕົວຈິງເນາະ ເພາະວ່າຄູອາຈານເນາະ ແຕ່ລະຄົນ ແຕ່ລະວິຊາເນາະ ຕ້ອງເອົາໃຈໃສ່ ເປັນຕົ້ນລະແມ່ນບອກເນາະ ຊີ້ນຳແນວໃດ ສົມມຸດວ່າຕັກດິນຂຶ້ນລູກນ້ຳ ແນວໃດດິນຊິເຕັມບ່ວງເນາະ ເຮົາຕ້ອງບອກນັກຮຽນ ຊີ້ນຳນັກຮຽນວ່າ ງາບບ່ວງແນວນັ້ນ ງາບບ່ວງນີ້ ຂູດດິນມາແນວນີ້ ເພື່ອໃຫ້ດິນມັນເຕັມບ່ວງ. ລົດດຸດຄືກັນ ແນວໃດເຮົາຊິດຸດໃຫ້ມັນໄດ້ດິນຫຼາຍນະ ຄູອາຈານຂຶ້ນນັ່ງນຳ ແນະນຳກ່ຽວກັບນັກຮຽນຢູ່ໃນຫ້ອງຄຳຫັ້ນ ເພື່ອໃຫ້ມີຄວາມລະອຽດ ຊຳນິຊຳນານ. ເຮົາມີຄວາມຕັ້ງໃຈໃນການຮ່ຳຮຽນ ບໍ່ວ່າຊິເປັນພາກທິດສະດີ ແລະ ພາກລົງຕົວຈິງ ເຮົາກໍໄດ້ມີການຕັ້ງໃຈຮ່ຳຮຽນ ແລະ ກະຖອດຖອນບົດຮຽນນຳຄູອາຈານ ແລະ ໝູ່ເພື່ອນ. ຂໍ້ສະດວກ ແລະ ຂໍ້ຫຍຸ້ງຍາກ, ຂໍ້ສະດວກແມ່ນເຮົາໄດ້ຫັດແອບຢູ່ເດີ່ນພາກສະໜາມຂອງໂຮງຮຽນ ແລະ ຂໍ້ຫຍຸ້ງຍາກກໍຄືວ່າ ຊ່ວງນີ້ເປັນຊ່ວງລະດູຝົນ ອາດຈະມີຝົນຕົກ ບາງຄັ້ງກະຈະຫຍຸ້ງຍາກໃນການຮ່ຳຮຽນ ແລະກະສະໜາມຂອງໂຮງຮຽນເຮົາຍັງຕິດກັບຮົ້ວສວນຂອງພໍ່ແມ່ປະຊາຊົນ. ທ່ານຜູ້ຊົມ, ເຊິ່ງວ່າການລາຍງານຂ່າວພາກສະໜາມໃນຕອນນີ້ ຖືວ່າເດີນທາງມາຢູ່ໃນໄລຍະສຸດທ້າຍກັນແລ້ວ, ເຊິ່ງເຮົາກໍໄດ້ໃຫ້ບັນດາທ່ານໄດ້ເຫັນການຫັດແອບຕົວຈິງຂອງນັກຮຽນນາຍສິບເຫຼົ່າຮົບສັງແສງ ໂຮງຮຽນ 506 ເຊິ່ງວ່າໃນໄລຍະທີ່ຜ່ານມາ ບັນດາສະຫາຍກໍໄດ້ໃຊ້ຄວາມຮູ້ຄວາມສາມາດທີ່ໄດ້ຮ່ຳຮຽນມາ ພ້ອມດ້ວຍກັບການປະຕິບັດຕົວຈິງ ເຮັດອອກມາໄດ້ດີພໍສົມຄວນ. ເຊິ່ງວ່າໃນຕອນນີ້ເວລາຂອງການນຳສະເໜີຂ່າວຜ່ານທາງໂທລະພາບກອງທັບປະຊາຊົນລາວຂອງເຮົາກໍໄດ້ໝົດລົງພຽງເທົ່ານີ້, ແຕ່ວ່າບັນດາທ່ານກໍຍັງຈະສາມາດຕິດຕາມຮັບຊົມຂໍ້ມູນຂ່າວສານຍ້ອນຫຼັງໄດ້ທີ່ທາງເຟສບຸກ LATV, ຢູທູບ LATV, ຕິກຕັອກ LATV ແລະ ເວັບໄຊ LATV.la. ມື້ນີ້ເຮົາ ບຸນປອນ ພົມມະຈັກ ພ້ອມດ້ວຍທີມງານຂ່າວຈາກທາງໂທລະພາບກອງທັບ ລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ.